າຍດີເນາະ, ມື້ນີ້ຊິມາພາເບິ່ງວິທີການປົດລັອກອັບເກຣດ, ປົດລັອກອັບເກຣດຂອງທີມງານ ຫຼືວ່າປົດລັອກແອັກທີບລະຫັດເນາະ. ເບິ່ງ ກ່ອນອື່ນຈະເຂົ້າໄປໃນແອັບພີພີລາ, ແອັບພີພີລາ ໂຕນີ້ແມ່ນເຂົ້າລະຫັດມາແລ້ວເນາະ ແອັບພີພີລາເນາະ. ການທີ່ຈະປົດລັອກແມ່ນຈະຕ້ອງມີເງິນໃນ 50 ຄອຍນີ້ ວ່າ 10,000 ກີບເນາະ. ກະເລື່ອນຂຶ້ນມາເລີຍ ເລື່ອນຂຶ້ນມາເລີຍ ຈົນມາເບິ່ງຂໍ້ມູນ ເຂົ້າມາເຂົ້າໝ່ອງສະມາຊິກເນາະ ສະມາຊິກ ແລ້ວເຮົາຈະມາເບິ່ງວ່າຄຳກົດເຂົ້າຂອງສະມາຊິກໃໝ່ ໝ່ອງໝາຍບວກນີ້ ສະມາຊິກໃໝ່ ຕົວຢ່າງມາຢູ່ໃນນີ້ ແມ່ນສະມາຊິກໃໝ່ທີ່ເຮົາສະໝັກແລ້ວ ຈະຢູ່ໃນຕຳແໜ່ງ A ບໍ່ທັນໄດ້ປົດລັອກເນາະ. ບາດນີ້ເຮົາຈະເອົາມືຈ້ຳ ໃນນີ້ມັນຈະມີກຸ່ມ A ກຸ່ມ B ເນາະ ສຳລັບສະມາຊິກໃໝ່. ຕອນນີ້ກຸ່ມ A ກຸ່ມ B 0 ສົມມຸດວ່າເນາະ ກຸ່ມ A ກຸ່ມ B 0 ແລະ ເຮົາຈະເລືອກເອົາຊື່ ເອົາມືຄລິກໃສ່ໝ່ອງຊື່ຂອງພຸດມະນີ ແກ້ວບໍລົດ ພຸດມະນີນີ້ເນາະ. ກົດປຶບ ຈ້ຳປຶບ ມັນຈະໃຫ້ເຮົາເລືອກວ່າ ເຮົາຊິໂຍນໃສ່ທີມ A ຫຼື ທີມ B ເນາະ. ແຕ່ວ່າຂ້າພະເຈົ້າຈະເລືອກທີມ E ເລືອກກຸ່ມ E ເນາະ ກໍຈະມາຈ້ຳໃສ່ກຸ່ມ A ແລ້ວກໍມາກົດຢູ່ຄຳວ່າ ໂອເຄເນາະ. ມັນຈະຂຶ້ນມາແບບນີ້ເນາະ ຈະຂຶ້ນມາແບບນີ້. ແລ້ວກັບ ເວລານີ້ມັນກັບອອກໄປເບິ່ງເນາະ ວ່າສະມາຊິກຢູ່ໃນ ຊິຢູ່ຈັ່ງໃດເນາະ. ບາດນີ້ມາເບິ່ງສະມາຊິກ ເປີດເບິ່ງຄືນອີກ ສະມາຊິກໃໝ່ເນາະ ຊິມີບໍ່? ຖ້າວ່າ ຈ້ຳເບິ່ງນີ້ ເຫັນບໍ່? ມັນຈະຫາຍໄປຈາກສະມາຊິກໃໝ່ເນາະ. ເຮົາຈະກັບໄປເບິ່ງວ່າສະມາຊິກຢູ່ກ້ອງໃຊ້ງານເຮົາບາດນີ້ ມາເບິ່ງເນາະ ສະມາຊິກກ້ອງໃຊ້ງານຢູ່ນີ້. ເຫັນບໍ່? ຈະເຫັນ ຄລິກເຂົ້າໄປເບິ່ງ ນີ້ຈະເປັນ ແມ່ນ ຈະປົດອອກລຽບຮ້ອຍໃນທີ່ນີ້ເນາະ ຈະເປັນຕຳແໜ່ງຢູ່ເນາະ ຕຳແໜ່ງສົມໃສຢູ່ຕອນນີ້ເນາະ ຄ່າປົດລັອກ 10,000 ກີບ. ປິດອອກໄປ ກໍມີສ່ຳນັ້ນສຳລັບເນາະ ການປົດລັອກ ຫຼືວ່າແອັກທີບລະຫັດໃໝ່ເນາະ. ຂໍຂອບໃຈທີ່ເຂົ້າຮັບຊົມ ແລ້ວໄປເບິ່ງໃນຂັ້ນຕອນອັບເກຣດຕໍ່.